ສະບາຍດີທຸກທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ໄຊຍະບານ ອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮົາກໍຊິມາສຳພາດທີມງານທີ່ເດີນທາງມາທ່ອງທ່ຽວກັບເຮົາ, ເຊິ່ງວ່າຊ່ວງນີ້ເປັນຊ່ວງຂອງບັນຍາກາດຂອງທຣິບທ່ອງທ່ຽວພັດທະຍາ. ຕອນນີ້ຫຼັງຈາກເຮົາກິນເຂົ້າທ່ຽງແລ້ວເນາະ, ເຮົາກໍຊິມາສຳພາດ ເພິ່ນກໍເປັນຕົວແທນເນາະ ເຂົ້າກະເສດນານູລາຍໃຫຍ່ ເພິ່ນກໍເດີນທາງມານຳ ວ່າຄວາມຮູ້ສຶກທີ່ເພິ່ນໄດ້ມາທ່ຽວຄັ້ງນີ້ເນາະ ເພິ່ນຮູ້ສຶກປະທັບໃຈແນວໃດເນາະ ທີ່ວ່າມາຮ່ວມກັບບໍລິສັດທາສໂກລາວເຮົາເນາະ. ສະບາຍດີນ້ອງ ຊື່ຫຍັງ? ສະບາຍດີເນາະ, ຊື່ຂ້ອຍກໍຊື່ຄຳປ້ອຍເນາະ ມາຈາກຫ້ວຍຊານ. ແຕ່ວ່ານີ້ໄດ້ມາທ່ອງທ່ຽວ ມານຳບໍລິສັດທາສໂກເຮົາ ພູມໃຈຫຼາຍຫັ້ນນະ. ມ່ວນ ຮູ້ສຶກວ່າມີແຕ່ກິນກັບມ່ວນກັບທ່ຽວເນາະ. ການກິນກໍຖືວ່າ ສົມບູນ. ອາຫານເປັນຈັ່ງໃດ? ອາຫານ ອາຫານເຂົາແຊບ. ອາຫານຄືລະດັບໂຮງແຮມເນາະ. ລະດັບໂຮງແຮມ ອາຫານກໍໄດ້ ມ່ວນອີ່ຫຼີຈັ່ງວ່າ. ແລະກະພວກທີ່ຢາກເປັນສະມາຊິກເນາະ ຢາກເຂົ້າມາກະເຫັນແລ້ວກະຕິດຕາມຂ້ອຍໄດ້ ທາງເຟສທາງລາຍກະໄດ້. ແຕ່ວ່າຄືຂ້ອຍນີ້ເນາະ ເມືອແຕ່ນີ້ນີ້ຕ້ອງຊິໄປຫາສະມາຊິກໃຫ້ໄດ້ ຍັງ 29 ຄົນ ເພາະວ່າຂ້ອຍນີ້ຕ້ອງການໃຫ້ໄດ້ 30 ຄົນມາເປັນລູກທີມຂອງຂ້ອຍ. ໂອ້ ຖືວ່າຕ້ອນຮັບຕະຫຼອດເລີຍແມ່ນບໍ່? ແມ່ນ ຕ້ອນຮັບຕະຫຼອດເລີຍ. ຢາກໄດ້ຫຼາຍແຮ່ງຫຼາຍ ແລະແຮ່ງດີ ໃຫ້ມາທ່ຽວນຳກັນຫັ້ນນະ. ແມ່ນ ແລະໃຫ້ເຫັນວ່າມັນມ່ວນອີ່ຫຼີໃນໂລກເມືອງໄທນີ້. ແລະກະປະທານຂອງເຮົານີ້ ປະທານສີທົງ ເພິ່ນກະເວົ້າຈິງ ແລະເພິ່ນທຳຈິງຫັ້ນນະ. ເຈົ້າ. ແມ່ນ. ຄືວ່າອອກຈາກເຮົາໃຊ້ປຸ໋ຍເນາະ ປົກກະຕິເຮົາກໍຊື້ປຸ໋ຍອື່ນໃຊ້ຢູ່ແລ້ວ. ແມ່ນ. ແລ້ວກະມາຊື້ປຸ໋ຍເກົ່າກະເສດນານູເຮົານີ້ ພິເສດອີກ ເພິ່ນຍັງ ຍັງມີທ່ຽວ ແລ້ວກະມີແຖມ ມີຫຼາຍຢ່າງ. ຫຼາຍຢ່າງເນາະ. ແມ່ນ ຄັນເວົ້າແລ້ວໄລ່ບໍ່ເບິດເນາະ. ແມ່ນ ໄລ່ບໍ່ໝົດ. ມີເງິນບໍ່ນອກບໍ່ໜັກຫັ້ນນະ. ຖ້າວ່າເຂົ້າໂຮງການເອົາຢາມາຂາຍມາຫຍັງ ກະໄດ້ເງິນເດືອນພ້ອມອີກ. ໂອ້ ຫຼາຍໆຢ່າງເນາະ. ຫຼາຍຢ່າງ ມີແຕ່ແນວໄດ້ເນາະ. ແມ່ນ ມີແຕ່ລາຍໄດ້. ໂອເຄເນາະ ຊ່ວງທ້າຍຢາກໃຫ້ຝາກສຳລັບຜູ້ໃດຢາກມາຮ່ວມທ່ອງທ່ຽວນຳເຮົາ ຫຼືວ່າຢາກລອງໃຊ້ປຸ໋ຍເກົ່າກະເສດນານູເຮົາເນາະ. ແມ່ນ. ຕິດຕໍ່ໄດ້ທາງໃດເອົາ? ກະໃຫ້ຕິດຕໍ່ທາງເຟສ ທາງເຟສ ແລ້ວກະແອັດມາ ຄືອັນລູກຄ້າທີ່ວ່າຕ້ອງການເອົາທາງເຟສຂ້ອຍນະ. ໂອເຄ. ແມ່ນ. ຢູ່ບ້ານຫ້ວຍຊັນເນາະ. ບ້ານຫ້ວຍຊັນເດີ. ເມືອງປາກຊ່ອງ ແຂວງຈຳປາສັກ. ແມ່ນ ເມືອງປາກຊ່ອງ ແຂວງຈຳປາສັກ. ຂອບໃຈຫຼາຍໆ ເຈົ້າ ຂອບໃຈຫຼາຍ.